ສອງເອື້ອຍນ້ອງໄປໃສລະ? ພຸ້ນ ສາມເອື້ອຍນ້ອງພຸ້ນນີ້ ກຽມເຂົ້າລົບທຸ່ງແລ້ວທຸກຄົນເນາະ. ຕອນເຊົ້າຂອງມື້ນີ້ເປັນວັນທີ 6 ມັງກອນ 2025 ເດີ. ນີ້ ຢູ່ໃສ ຢູ່ໃສນີ້ ມານຳເອື້ອຍກັບອ້າຍເພິ່ນນີ້ເດ້. ເຫັນ ເຫັນ ເຂົ້າແຖວແມ່ ເຂົ້າແຖວແມ່ ເຂົ້າແຖວນຳເພື່ອນແມ່. ເຂົ້າແຖວ ເຂົ້າແຖວ ນີ້ຈັດແຖວນຳເພິ່ນໄວ້. ເອົານ້ອງແມ່ມິນ ເອົານ້ອງຈັດແຖວແມ່ ເຂົ້າແຖວນຳເພິ່ນໄວ້ລູກໄວ້ ເຂົ້າແຖວ ຢືນ ຢືນນີ້ ຢືນນີ້ ນີ້ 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 ຢືນຄືເພື່ອນຫັ້ນເດີ. ບັນຍາກາດຕອນເຊົ້າ ເບິ່ງແມ່ໝອກນີ້ ໂອ້ຍ ຈົນເກືອບຊິບໍ່ເຫັນຫຍັງທຸກຄົນເນາະ. ຢູ່ທີ່ບ້ານນ້ຳຖ້ວມ ເມືອງນ້ຳບາກ ແຂວງຫຼວງພະບາງ. ເອີ ໄປເຢີ ລູກກະ ໄປເຢີ ໄປເຢີ ນັກຮຽນນ້ອຍນີ້ ໄປເຢີ ໄປເຢີ ໄປ ໄປເຄົາລົບທຸງນຳເພິ່ນໄວ້ ເຄົາລົບທຸງເນາະ ເຄົາລົບທຸງ ເຄົາລົບທຸງ. ເບິ່ງ ປໍກຽມ ອັນນີ້ນະ ອະນຸບານ 1 ອະນຸບານ 3 ອະນຸບານ 2 ອະນຸບານ 3 ໄປເຢີ ໄປເຢີ. ກຽມເຄົາລົບທຸງ ວັນຈັນເດ້ມື້ນີ້ເນາະ. ວັນຈັນ ເບິ່ງນ້ອງນ້ອຍນັກຮຽນກຳລັງມາ ບາງຄົນກະ ພຸ້ນ ມັນໜາວເດ້ເນາະ ມັນຢູ່ຍາກເດ້ ມາຍ່າງມັນອາກາດໜາວຫຼາຍ. ສອງເອື້ອຍນ້ອງເພິ່ນ ນີ້ ອ້າຍໆເພິ່ນມາລະ ທ່ຽວໄວ ກິນໄວ ໄປ ໄປໄດ ນີ້ ໄປໄວແບັກເອີຍ. ຄິດເຫັນພາບຕອນຍັງນ້ອຍເນາະທຸກຄົນເນາະ ຢູ່ປະຖົມ ມັດທະຍົມ. ໄອ້ແບັກ ໄອ້ແບັກ ບາ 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 ເບິ່ງເພື່ອນເຄົາລົບທຸງ ເພື່ອນຮ້ອງເພງຊາດຢູ່ ຢ່າແຊວຫຼາຍ. ນີ້ຄືພາບບັນຍາກາດໃນຕອນເຊົ້າຂອງມື້ນີ້ ຢູ່ທີ່ໂຮງຮຽນປະຖົມສົມບູນບ້ານນ້ຳຖ້ວມໃຕ້ເນາະ ເມືອງນ້ຳບາກ ແຂວງຫຼວງພະບາງ. ເອົາບັນຍາກາດດີໆມາຝາກມາຕ້ອນໃຫ້ກັບພີ່ນ້ອງທຸກຄົນໄດ້ຮັບຊົມກັນເນາະ. ບາງຄົນກໍຊິລະນຶກເຖິງຄາວຍັງນ້ອຍເນາະ ຢູ່ປະຖົມເນາະ ຢູ່ອະນຸບານ ຢູ່ປະຖົມ ແລ້ວກະມັດທະຍົມກໍຄ້າຍໆຄືກັນ ແຕ່ນີ້ຄືປະຖົມເດີເນາະ. ບັນຍາກາດໃນຕອນເຊົ້າມາຝາກມາຕ້ອນ ວັນທີ 6 ມັງກອນ 2025.